ນີ້ຄືວ່າບັນດາທ່ານຜູ້ຊົມເຫັນກໍເປັນພະຍານາກທີ່ເພິ່ນກໍ່ໄວ້ຢູ່. ນີ້ກໍຈະເປັນເຄື່ອງຫັດຖະກຳ ຕິບເຂົ້າ ເຄື່ອງຂວດເປັນໄມ້ເນາະ. ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບ້ານນາ. ມື້ນີ້ຂ້າພະເຈົ້າຈະນຳພາທ່ານຜູ້ຊົມໄປຮັບຊົມທາດຫຼວງພີ່ນ້ອງ ໃນມື້ປົກກະຕິ ແຕ່ວ່າບໍ່ແມ່ນຍາມບຸນ ມື້ທຳມະດາ. ນີ້ກໍຖືວ່າຈະນຳພາທ່ານຜູ້ຊົມໄປຮັບຊົມບ່ອນທີ່ມີຮູບປັ້ນພະຍານາກຢູ່ທາງເບື້ອງຫຼັງພະທາດຫຼວງວຽງຈັນ ຢູ່ພຸ້ນແຫຼະ ທາງເບື້ອງຫຼັງ. ຈະພາທ່ານຜູ້ຊົມໄປຮັບຊົມກັນພີ່ນ້ອງ. ກ່ອນຈະໄປຕິດຕາມຊົມ ກໍຂໍຝາກກົດໄລ ກົດຕິດຕາມ ກົດກະດິ່ງແຈ້ງເຕືອນໃນຊ່ອງຢູທູບສະຫວັນບ້ານນາເດີທ່ານຜູ້ຊົມ ເພື່ອຈະໄດ້ຮັບຄລິບວິດີໂອໃໝ່ໆມາໃຫ້ບັນດາທ່ານຜູ້ຊົມໄດ້ຮັບຊົມ. ນີ້ຄືທ່ານຜູ້ຊົມໄດ້ເຫັນເນາະ ໃນຍາມຮອດແລງທຸກມື້ຈັນຮອດອາທິດ ກໍຈະມີຜູ້ຄົນມາເຕະໝາກກະຕໍ້ຢູ່ນີ້ ລົງເງິນກັນເດ້ພີ່ນ້ອງ. ເຕະໝາກກະຕໍ້ ບໍ່ແມ່ນເຕະຫຼິ້ນເນາະ ຖືວ່າລົງເງິນແຂ່ງຂັນກັນນັ້ນແຫຼະ. ໄປ ຈະພາຊົມຂີ່ລົດເລາະໄປພຸ້ນ ແລ້ວໄປເບິ່ງທາງເບື້ອງຫຼັງ. ນີ້ທ່ານຜູ້ຊົມກໍຈະເຫັນເນາະ ນີ້ເຂົາເຕະໝາກກະຕໍ້ ຫຼືວ່າລົງເງິນເນາະ ຈະມີທຸກມື້ຈັນຫາວັນອາທິດ. ຍາມຮອດແລງກໍຈະເຫັນເປັນແບບນີ້ ນີ້ ຖືວ່າມາຮັບຊົມໄດ້ຢູ່ຂ້າງກຳແພງວັດທາດຫຼວງກາງ. ນີ້ຄືທ່ານຜູ້ຊົມເຫັນນີ້ ຢູ່ຂ້າງກຳແພງເລີຍພີ່ນ້ອງ. ວັດທາດຫຼວງກາງ ຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນ. ໄປ ພາຜູ້ຊົມໄປຮັບຊົມພະຍານາກພີ່ນ້ອງ. ພຸ້ນ ຄືທ່ານຜູ້ຊົມເຫັນຢູ່ພຸ້ນ ຢູ່ກ້ອງຕົ້ນໂພພຸ້ນ ຈະເຫັນເປັນບ່ອນເພິ່ນເປັນຮູບປັ້ນພະຍານາກ ທີ່ວ່ານັກທ່ອງທ່ຽວຫຼາຍໆຄົນທີ່ເຂົ້າມາທ່ອງທ່ຽວ ກໍຈະໄດ້ມາສັກກາລະບູຊາ ຈູດທູບຈູດທຽນ ເພື່ອຂໍສິ່ງສັກສິດ ຫຼືວ່າຄວາມເຊື່ອຂອງສ່ວນບຸກຄົນທີ່ມາໄດ້ຈູດທູບຈູດທຽນ ໄດ້ເຫັນ ແລ້ວກໍໄດ້ເປັນແບບຄວາມສະບາຍໃຈພີ່ນ້ອງ. ນີ້ ພະຍານາກ ພະຍານາກຢູ່ເບື້ອງໜ້າພະທາດຫຼວງວຽງຈັນ. ນີ້ຄືວ່າບັນດາທ່ານຜູ້ຊົມເຫັນກໍເປັນພະຍານາກທີ່ເພິ່ນກໍ່ໄວ້ຢູ່ໃນ ຫຼືວ່າປັ້ນໄວ້ຢູ່ໃນເບື້ອງຫຼັງພະທາດຫຼວງວຽງຈັນ. ຄືວ່າແຂກທັງພາຍໃນ ແລະ ຕ່າງປະເທດເຂົ້າມາກໍໄດ້ມາຈູດທູບຈູດທຽນສັກກາລະບູຊາ ເຊິ່ງເປັນຄວາມເຊື່ອຂອງສ່ວນບຸກຄົນ. ນີ້ກໍຈະເປັນຮູບພະຍານາກສອງຫົວ ສອງຕົວທີ່ຢູ່ທາງເບື້ອງນັ້ນ ແລະ ເບື້ອງນີ້ແທ້ ຢູ່ໃນຫໍນັ້ນກໍມີສອງຕົວທີ່ເພິ່ນໄດ້ກໍ່ປັ້ນເກາະກ່ຽວຢູ່ໃນນ້ຳສ້າງ. ສ່ວນເບື້ອງເທິງກໍຈະເຫັນເປັນຕົ້ນໂພທີ່ອ້ອມຮອບ ຖືວ່າອາກາດນີ້ເຢັນດີພີ່ນ້ອງ. ນີ້ຄືທ່ານຜູ້ຊົມເຫັນນີ້ ຢູ່ໃນໃກ້ກາງເມືອງແທ້ໆ ຖືວ່າແຂກທ່ອງທ່ຽວກໍສາມາດເຂົ້າມາຮັບຊົມໄດ້. ກ່ອນອື່ນຕ້ອງຂໍຂອບໃຈ FC ໜ້າຮັກທຸກຄົນທີ່ໃຫ້ການສະໜັບສະໜູນຊ່ອງຢູທູບສະຫວັນບ້ານນາພີ່ນ້ອງ ນີ້ທີ່ໄດ້ນຳພາທ່ານຜູ້ຊົມມາຮັບຊົມຮູບປັ້ນພະຍານາກເຈັດຫົວ. ຖືວ່າໃນຍາມຫົວແລງເນາະ 6 ໂມງເພິ່ນກໍໄດ້ເລີ່ມປິດປະຕູທາງເຂົ້າທີ່ຢຸດເຂົ້າມາສັກກາລະບູຊາພີ່ນ້ອງ. ປູ່ສີສັດຕະນາຄະລາດ. ປິດ 6 ໂມງແມ່ນບໍ່? ປິດ 6 ໂມງ. ຢູ່ໃນນີ້ເພິ່ນກໍມີປ້າຍຫ້າມຈັດພິທີຄອບໄຂວ້. ນອກຈາກຢູ່ໃນຂອບເຂດບໍລິເວນນີ້ ກໍຈະມີຫ້າງຮ້ານຂາຍເຄື່ອງຂອງທີ່ລະນຶກພີ່ນ້ອງ. ເພິ່ນຈະຂາຍທຸກມື້ວັນຈັນຮອດວັນອາທິດເລີຍທີດຽວພີ່ນ້ອງ. ນີ້ ແຕ່ວ່າທາງຫ້າງຮ້ານກໍຈະເຮັດຄືທ່ານຜູ້ຊົມທີ່ເຫັນຢູ່ນີ້ ຈະເປັນຂອງທີ່ລະນຶກ ສາມາດເຂົ້າມາຮັບຊົມຮັບຊື້ໄດ້ພີ່ນ້ອງ. ກ່ອນອື່ນຕ້ອງຂໍຂອບໃຈ FC ໜ້າຮັກທຸກຄົນທີ່ໃຫ້ການສະໜັບສະໜູນຊ່ອງຢູທູບສະຫວັນບ້ານນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບແຮງບັນດານໃຈໃນການສ້າງສັນຄລິບວິດີໂອໃນຕອນຕໍ່ໄປ. ນີ້ຄືພາບບັນຍາກາດນີ້ ເພິ່ນກໍໄດ້ຂາຍທຸກມື້ເນາະ ຈະເປັນງານບຸນ ບໍ່ແມ່ນງານບຸນ ເພິ່ນກໍຂາຍຢູ່ນີ້ພີ່ນ້ອງ. ເຄື່ອງນຸ່ງຂອງຖືມີແຕ່ໂຕງາມໆ ເປັນແພໄໝ ເປັນແພຝ້າຍ ຄືທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້. ນີ້ຈະເປັນເຄື່ອງຫັດຖະກຳ ຕິບເຂົ້າ ເຄື່ອງຂວດເປັນໄມ້ເນາະ. ຖ່າຍວິດີໂອ. ທາດຫຼວງວຽງຈັນ ທາດຫຼວງວຽງຈັນພີ່ນ້ອງ. ລົດອ້ອມທາດຫຼວງພີ່ນ້ອງ ນີ້ຂີ່ລົດອ້ອມພະທາດຫຼວງວຽງຈັນ. ເບິ່ງດ້ານນີ້ຈົນຮອດເບື້ອງໜ້າ. ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ການນຳສະເໜີວິດີໂອຕອນນີ້ກໍຈະໄດ້ສິ້ນສຸດພຽງເທົ່ານີ້. ຂໍຂອບໃຈ FC ທີ່ໜ້າຮັກທຸກຄົນທີ່ໃຫ້ການສະໜັບສະໜູນຊ່ອງຢູທູບສະຫວັນບັນນາເດີ. ຂໍຂອບໃຈພີ່ນ້ອງ ບາຍບາຍ.